never slow up, no I don't take shit. I got no love for the fakeness. If you wanna play tough and wanna hate this, I'll always show up. I don't ever slow up, no I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. I don't ever slow up, no I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. Everything I do so instinctive and so passionate. Every word I move so descriptive like an adjective. I got a vendetta against people who patented being negative when you should be getting after it. I got facts over facts over tracks, this and that, spitting slow, spitting fast. I could roast, I could gas, think I'm okay at last, but I don't know if that can erase all the past and the pettiness, a reflection of the emptiness. Hilarious, you think you're worth my time. ກຳລັງກະກຽມໄກ່. ກະວ່າຫັ້ນແຫຼະ ໄກ່ນີ້ມັນກະໄລຍະນີ້ລະແມ່ນ ຄືຕາມຖາມເພິ່ນກະແມ່ນໄລຍະ 5-6 ເດືອນລະແມ່ນມັນຊິເລີ່ມໄຂ່. ນີ້ພໍດີເອົາໄກ່ອອກຈາກບ້ານຂອງໄກ່ມາເຂົ້າຄອກ ເພື່ອຈະມອບ ເຮັດພິທີມອບໄກ່ມອບຫຍັງໃຫ້ແກ່ຊຸມຊົນມື້ນີ້ເນາະ. ເອົາໄກ່ມາ 80 ໂຕ ໄກ່ພັນໄຂ່. ແມ່ນໆ ເອົາໄວ້ໃນສ່ວນຮ້ອນ. ໂອເຄ ເອົາ ຂອບໃຈ. ໄຂ່ເດີ ໄຂ່ເດີ. ລ້ຽງລູກ ລ້ຽງລູກ. ດີໃຈ ດີໃຈໄດ້ໄກ່ ໄດ້ໄກ່ພ້ອມ. ປາ ຮອດຟາມໄກ່ເພິ່ນແລ້ວບັດນີ້ ຖືວ່າມອບເຖິງທີ່ເຖິງບ່ອນເພິ່ນເລີຍ. ປະຊາຊົນເຂົາເຈົ້າກໍດີໃຈຫຼາຍທີ່ໄດ້ໄກ່ພັນໄຂ່ມາຈຸນເຈືອຄອບຄົວ, ຫວັງວ່າມັນຈະໄຂ່ໃຫ້ເພິ່ນໄດ້ຢູ່ໄດ້ກິນໄດ້ຂາຍ. ກໍດີໃຈນະ ຢາກຕອບແທນ ມື້ໃດອັນນັ້ນນະ. ເຈົ້າເປັນ ເວົ້າໃໝ່ດູ ເວົ້າໃໝ່ດູ. ດີໃຈຢູ່ຫວາ ໄດ້ໄກ່? ຊິກັບມື້ໃດ? ໂອ້ ນີ້ຮອດບ້ານມາແລ້ວນີ້ ເຈົ້າຂອງບ້ານເພິ່ນ. ນີ້ ພໍ່ ເພາະວ່າອັນນັ້ນຊິໄກ່ນະ ເພາະວ່າອາໄສອັນນັ້ນ ຂອງອັນນີ້ ເພາະວ່າເວລາມັນນອນ ມັນນອນຄອນເດ້ໄກ່ນະ. Don't you tell me what I supposed to do. Better off without me. Don't you tell me what I supposed to do. When I'm walking on the streets half naked. ຖືວ່າສຳເລັດເສັດສິ້ນພາລະກິດການມອບໄກ່ 80 ໂຕ ໄກ່ພັນໄຂ່ໃຫ້ແກ່ແປດຄອບຄົວພໍ່ແມ່ພີ່ນ້ອງເມືອງຍົມມະລາດເນາະ ແຂວງຄຳມ່ວນ. ກໍຖືວ່າເປັນພາລະກິດສຳຄັນຕົວໜຶ່ງ ທາງສະມາຄົມພວກເຮົາໄດ້ເອົາໃຈໃສ່ ແລະກະສົ່ງເສີມຊີວິດການເປັນຢູ່ຂອງຊຸມຊົນໃນເຂດເມືອງຍົມມະລາດ ແລະກະເຂດອື່ນໆນຳອີກ. ອັນນີ້ກໍເປັນໂຄງການຂອງ ທີ່ໄດ້ຮັບສະໜັບສະໜູນຈາກຊິກແຊກ ແລະກະ EU ປະຈຳ ສປປ ລາວ ທີ່ວ່າສົ່ງເສີມຊີວິດການເປັນຢູ່ພໍ່ແມ່ພີ່ນ້ອງປະຊາຊົນ. ຂໍຂອບໃຈທຸກຄົນ ພະນັກງານທຸກຄົນ ພາກສ່ວນທຸກຄົນ ພາກສ່ວນທຸກພາກສ່ວນທີ່ວ່າມີສ່ວນກ່ຽວຂ້ອງໃຫ້ກິດຈະກຳຕົວນີ້ສຳເລັດເສັດສິ້ນໄປ. ກໍຖືວ່າເປັນວຽກໜຶ່ງໜັກພໍສົມຄວນ, ແຕ່ທຸກຄົນກໍໄດ້ເອົາໃຈໃສ່ທຸ່ມເທໃນງານຕົວນີ້. ຂໍຂອບໃຈທຸກຄົນເຈົ້າ.